ຂ້າພະເຈົ້າຄິດວ່າ ການໃຫ້ຂ້າພະເຈົ້າມີໂອກາດໃຫ້ສຳພາດຕໍ່ວັນສຳຄັນດັ່ງກ່າວນີ້ ກໍແມ່ນສຸດທີ່ມີຄວາມໝາຍເລິກເຊິ່ງ ສຳລັບພາກລັດກໍຄືກອງທັບ ແລະ ປະຊາຊົນຂອງພວກເຮົາ. ໃນໂອກາດທີ່ຄຳນັບຮັບຕ້ອນບັນດາວັນປະຫວັດສາດທີ່ສຳຄັນໃນປີ 2025 ນີ້, ພວກເຮົາກໍພ້ອມກັນຈັດຕັ້ງ ແລະ ປັດຈຸບັນກໍພວມຢູ່ໃນໄລຍະແຫ່ງການຍູ້ຂະບວນການຕ່າງໆ ເພື່ອສ້າງຜົນງານຄຳນັບຮັບຕ້ອນວັນສ້າງຕັ້ງລະບອບໃໝ່ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ເຄົາລົບຮັກຂອງພວກເຮົາ ຄົບຮອບ 105 ປີ. ແຕ່ພວກເຮົາພ້ອມກັນເບິ່ງ ຖືວ່າປະທານໄກສອນ ພົມວິຫານ ໄດ້ນຳພາການປະຕິວັດປະເທດເຮົາໃນຊີວິດຂອງເພິ່ນ ມາຮອດມື້ຍຶດອຳນາດ ແລ້ວຖືວ່າພໍດີອາຍຸເພິ່ນກໍ 55 ປີ. ອັນນີ້ແຫຼະ ຂ້າພະເຈົ້າຢາກໃຫ້ພ້ອມກັນຫວນຄືນ ບ່ອນວ່າໃນສະໄໝຕໍ່ສູ້ກູ້ຊາດ ລາວເຮົາໄດ້ຜ່ານການສູ້ລົບ ໂດຍການເສຍສະຫຼະເລືອດເນື້ອອັນໃຫຍ່ຫຼວງ ຄືແນວນັ້ນແຫຼະ. ເວົ້າແນວນີ້ເພື່ອໃຫ້ໝົດທຸກຄົນໄດ້ຄິດເບິ່ງ ທີ່ການນຳພາຂອງພັກເຮົາເກັ່ງກ້າ ສາມາດ ສະຫຼາດສ່ອງໃສຫຼືບໍ່ ແມ່ນເຮົາເຫັນການຕໍ່ສູ້ອັນເດັດດ່ຽວອາດຫານຂອງກອງທັບ ແລະ ປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກ. ອັນນັ້ນ ສະເດັດພາຍຫຼັງຍຶດອຳນາດມານີ້ ປະຊາຊົນລາວກໍໄດ້ລົບລ້າງລະບອບເກົ່າ ລາຊາທິປະໄຕ ລາຊະອານາຈັກທີ່ລ້າສະໄໝ ໄດ້ສ້າງຕັ້ງລະບອບໃໝ່ ປະຊາທິປະໄຕປະຊາຊົນຂຶ້ນແທນ. ປະເທດລາວໄດ້ກ້າວເຂົ້າສູ່ໄລຍະໃໝ່ ສັງກາດໃໝ່ ສັງກາດແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ ເປັນເວລາ 50 ປີເຕັມ. ພວກເຮົາຈະຄິດເບິ່ງ 50 ປີ ວ່າດົນກໍດົນ ວ່າບໍ່ທັນດົນກໍແມ່ນ. ຄັນວ່າດົນ ພວກເຮົາກໍໄດ້ 50 ປີໃນເຄິ່ງສະຕະວັດ. ເຄິ່ງສະຕະວັດຜ່ານມາ ພວກເຮົາໄດ້ພັດທະນາປະເທດຊາດຂອງພວກເຮົາອັນໃຫຍ່ທີ່ສຸດ ແລະ ພວກເຮົາໄດ້ຮັບປະກັນໃນການປົກປັກຮັກສາປະເທດຂອງພວກເຮົາໄວ້ຢ່າງໝັ້ນຄົງ. ປະເທດຊາດມີສະຖຽນລະພາບທາງການເມືອງ, ມີຄວາມສະຫງົບ, ມີຄວາມປອດໄພທາງສັງຄົມ. ປະຊາຊົນທຳມາຫາກິນ ນັບມື້ນັບຢູ່ດີກິນດີ. ປະເທດຊາດໄດ້ຮັບການປັບປຸງກໍ່ສ້າງໃນຮອບດ້ານ, ບໍ່ວ່າທີ່ຂົງເຂດວັດທະນະທຳ, ສັງຄົມ, ໂດຍສະເພາະເອົາເສດຖະກິດເປັນໃຈກາງໃນການພັດທະນາ, ເອົາການເມືອງແນວຄິດ ຫຼືວ່າແນວທາງນະໂຍບາຍ ການເມືອງແນວຄິດເປັນກົກ ເປັນພື້ນຖານ, ເສດຖະກິດເປັນໃຈກາງ, ວຽກງານພັດທະນາສັງຄົມ ວັດທະນະທຳເປັນອັນສຳຄັນ ແລະ ສືບຕໍ່ຍູ້ແຮງການພົວພັນຮ່ວມມືກັບຕ່າງປະເທດ ນັບມື້ນັບກວ້າງອອກ, ໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກບັນດາປະເທດໃນໂລກນັບມື້ນັບດີ. ມາຮອດປັດຈຸບັນນີ້ ໂລກສາມາດຢັ້ງຢືນໄດ້ໃນອາຊີຕາເວັນອອກສຽງໃຕ້ ຫຼື ໃນອາຊຽນ, ລາວເຮົາເປັນປະເທດທີ່ມີຄວາມສະຫງົບ ຄວາມປອດໄພທີໜຶ່ງ ແລະ ລາວເຮົາເປັນຜູ້ມີເຮືອນດີຂອງເອກະຊົນ, ບຸກຄົນມີເຮືອນເປັນອັນດັບໜຶ່ງຂອງໂລກ. ໂດຍສະເພາະແມ່ນສ້າງຜົນງານຄຳນັບຮັບຕ້ອນ 50 ປີ ສປປ ລາວ ທີ່ຈະມາເຖິງມໍ່ໆນີ້ ໂດຍການຈັດຕັ້ງຮ່ຳຮຽນ ຄືຂ້າພະເຈົ້າວ່າ ເອກະສານມູນເຊື້ອ, ຈັດຕັ້ງຂະບວນການອອກແຮງງານ, ຈັດຕັ້ງຂະບວນການຝຶກແອບຮ່ຳຮຽນ, ກຽມພ້ອມຮັບມືກັບທຸກສະຖານະການທີ່ຖ້າຫາກເກີດຂຶ້ນ ແມ່ນຍາມໃດປະຕິບັດຖືກຕ້ອງ ສາມໜ້າທີ່ ສີ່ການພົວພັນຂອງກຳລັງປະກອບອາວຸດປ້ອງກັນຊາດ, ປ້ອງກັນຄວາມສະຫງົບ. ອັນນີ້ແຫຼະ ມັນແມ່ນໜ້າທີ່ພວກຈະຕ້ອງໄດ້ສືບຕໍ່. ໜຶ່ງອີກ ຫັດແອບ, ຝຶກແອບ, ຈັດຕັ້ງສວນສະໜາມ ກຳລັງປະກອບອາວຸດ ແລະ ກຳລັງຂອງມວນຊົນ ເຊິ່ງທາງເທິງໄດ້ຕົກລົງແລ້ວ ເຮັດໃຫ້ການຈັດຕັ້ງສະເຫຼີມສະຫຼອງ 50 ປີ ສປປ ລາວ ໃຫ້ມີບັນຍາກາດເບີກບານມ່ວນຊື່ນຟົດຟື້ນ, ຕັ້ງໜ້າປະຕິບັດແນວທາງປ້ອງກັນຊາດຄວາມສະຫງົບທົ່ວປວງຊົນຮອບດ້ານ, ປົກປັກຮັກສາ, ຮັບປະກັນຮັກສາຄວາມເປັນເອກະລາດ, ອະທິປະໄຕ, ພື້ນແຜ່ນດິນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ. ຍາມໃດຍາມໃດກໍຕ້ອງມີສະຕິສະກັດກັ້ນ ແລະ ຕ້ານທຸກກົນອຸບາຍຫັນປ່ຽນໂດຍສັນຕິຂອງບັນດາອິດທິກຳລັງປໍລະປັກທີ່ມີຕໍ່ປະເທດເຮົາ, ແລະ ມ້າງທຸກການເຄື່ອນໄຫວຂອງກຸ່ມຄົນບໍ່ດີຢູ່ພາຍໃນ ແລະ ພາຍນອກຈຳນວນໜຶ່ງໃຫ້ທັນການ. ແລະ ກໍໃນໂອກາດອັນມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍ ອວຍພອນໄຊອັນປະເສີດໃຫ້ແກ່ການນຳພັກລັດຂອງພວກເຮົາ ຈົ່ງສືບຕໍ່ນຳພາປວງປະຊາຊົນລາວທັງຊາດ ສືບຕໍ່ຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ການປົກປັກຮັກສາ ແລະ ພັດທະນາປະເທດຊາດ ໄດ້ຮັບຜົນສຳເລັດໃຫ້ນັບມື້ນັບຫຼາຍຂຶ້ນ. ອວຍພອນໃຫ້ປວງປະຊາຊົນລາວທັງຊາດ ຈົ່ງພ້ອມກັນສ້າງຂະບວນການຟົດຟື້ນເບີກບານມ່ວນຊື່ນ. ມໍ່ໆນີ້ກໍຈະມີງານກິລາແຫ່ງຊາດຈະເປີດຂຶ້ນໃນມໍ່ໆນີ້ ແລະ ຕໍ່ໄປກໍຈະແມ່ນກ້າວເຂົ້າສູ່ 50 ປີ ສປປ ລາວ ດ້ວຍບັນຍາກາດເບີກບານມ່ວນຊື່ນ ຟົດຟື້ນ ຍິ້ມແຍ້ມແຈ່ມໃສ ແລະ ກໍໄດ້ຮັບຜົນສຳເລັດໃຫຍ່ຫຼວງກວ່າເກົ່າ. ຂໍຂອບໃຈ.